ຍດີພໍ່ແມ່ພີ່ນ້ອງ, ນີ້ກັບມາພົບກັບພະລິນຢູ່ໃນຊ່ອງພະລິນ 19. ມື້ນີ້ພະລິນກະຢູ່ທີ່ນະຄອນປາກເຊ, ດຽວຊິພາທຸກຄົນຕະລຸຍປາກເຊ ສາວລາວທ່ຽວລາວເນາະທຸກຄົນ. ກະຄືມື້ນີ້ກະມາພົບປະກັບຢູທູບເບີທ່ານໜຶ່ງ ແລ້ວກະອີກທ່ານໜຶ່ງ ມານຳກັນອີກທ່ານໜຶ່ງ. ດຽວເຮົາຊິໄປເບິ່ງກັນວ່າແມ່ນໃຜເນາະທຸກຄົນເນາະ. ກະຄລິບນີ້ EP ນີ້ກະຊິພາທຸກຄົນເລາະເນາະ, ເລາະຫຍັງນັ້ນກະຍັງບໍ່ທັນຮູ້, ລໍຕິດຕາມຮັບຊົມຄລິບໄປພ້ອມໆກັນເດີພີ່ນ້ອງເດີ. ດຽວພະລິນຊິພາທຸກຄົນເຂົ້າໄປທາງໃນເນາະ, ໄປຫາອ້າຍເນາະ, ມາກັບອ້າຍເອ ກະຄືພາກັນມາຕະລຸຍປາກເຊ. ມື້ຄືນນີ້ກະຄືນັ່ງວິນມາຫົວຫຍຸ້ງຫົວຫຍອງຫົວຟູແຮງ. ໃຜຢາກເບິ່ງຄລິບເລາະແຄມຂອງ ເຂົ້າໄປເບິ່ງໃນຊ່ອງບ່າວເອສັງຄົມເດີ. ສ່ວນພະລິນນັ້ນກະຄືບໍ່ໄດ້ຖ່າຍຄລິບເນາະພີ່ນ້ອງເນາະ, ກະຄືໃຫ້ທຸກຄົນເຂົ້າໄປຕິດຕາມຮັບຊົມເບິ່ງທາງຊ່ອງບ່າວເອ. ແຕ່ຄລິບນີ້ພະລິນກະຊິລັນໃຫ້ທຸກຄົນໄດ້ເບິ່ງເນາະ, ກະຄືຄລິບຂອງພະລິນເອງ. ດຽວເຮົາຊິພາທຸກຄົນເຂົ້າໄປທາງໃນກັນໄປ. ສະຫວັດດີຄັບ ສະຫວັດດີຄັບຜົມ ບ່າວເອສັງຄົມຄັບ. ເປັນຈັ່ງໃດ? ມື້ນີ້ຊິພາໄປໃສ? ມື້ນີ້ຕ້ອງອາໄສນ້ອງນາເພິ່ນເປັນຜູ້ນຳພາຄັບພີ່ນ້ອງຄັບ, ເພາະວ່າບ່າວເອກັບນ້ອງພະລິນກະເພິ່ງຫາກ່ອນເຄີຍລົງມາປາກເຊເປັນເທື່ອແລກ. ແມ່ນ ກະຊິອາໄສໃຫ້ເຈົ້າບ້ານເພິ່ນເປັນຜູ້ນຳພາວ່າໄປໃສໄປໃສແດ່ເນາະ. ໂດຍ ຄັບຜົມ ດຽວໄປຖາມນ້ອງນາພາທົວວ່າເພິ່ນຊິພາໄປໃສ. ສະບາຍດີ. ມື້ນີ້ ໂດຍ ມື້ນີ້ເອື້ອຍນາຊິພາໄປໃສໂດ? ໄປເລາະຕະຫຼາດ ແລ້ວກະໄປຊິມຢາດອງນົກເຂົາຄັນ ແລ້ວກະໄປກິນປີ້ງແບ້. ນ້ອງແຜ່ນດິນກັບພີ່ເອວ່າບໍ່ທັນເຄີຍກິນທ່ານຜູ້ຊົມ, ດຽວຈະພາເພິ່ນໄປກິນຄັ້ງແລກວ່າຈະເປັນແບບໃດ ປີ້ງແບ້ປາກເຊເດີ. ໂດຍ ໂດຍ ເອົາໄວ້ໄປຕິດຕາມຄລິບ ຫຼືວ່າຮັບຊົມຄລິບໄປພ້ອມໆກັນເນາະພີ່ນ້ອງ. ດຽວຊິຖ່າຍເປັນຊັອດເປັນຊັອດ ເປັນໄລຍະໃຫ້ເບິ່ງເນາະ, ຄລິບກະຊິແບບລວງລັດຕັດຕອນເນາະ. ໄປກັນ. ເມື່ອກີ້ນີ້ແວ່ເຕີມນ້ຳມັນເນາະພໍ່ແມ່ພີ່ນ້ອງ. ຕອນນີ້ເຮົາກະອອກເດີນທາງມາຈາກ ປຕທ ຫຼືປ້ຳນ້ຳມັນເປັນທີ່ຮຽບຮ້ອຍແລ້ວ. ເຮົາກະຊິໄປຕໍ່, ອາດຊິມີສຽງລົດລົບກວນແດ່ເດີພີ່ນ້ອງເດີ. ດຽວເປັນຈັ່ງໃດໄປໃສນັ້ນກະຢ່າລືມຕິດຕາມຮັບຊົມຮັບເບິ່ງໄປນຳພ້ອມກັນເດີພໍ່ແມ່ພີ່ນ້ອງເດີ. ໄປ ເຮົາໄປເບິ່ງກັນເລີຍ. ຄລິບນີ້ກະຊິຖ່າຍແບບຍາວໆເດີ. ຫຼັງຈາກທີ່ເຮົາເຕີມນ້ຳມັນແລ້ວ ເຮົາກະໄດ້ພາກັນຂີ່ລົດມາຕະຫຼາດເນາະ, ກະຄືເປັນຕະຫຼາດສົດເນາະ, ຂອງສົດຕະຫຼາດເຊົ້າເນາະພໍ່ແມ່ພີ່ນ້ອງເນາະ. ກະຄືເພິ່ນຈະມີປູປານານ້ຳ, ມີຂອງປ່າຫຼາກຫຼາຍຊະນິດ, ບໍ່ວ່າຈະເປັນຜັກຍາງຕ່າງຫຍ້າ, ຂອງປ່າຂອງພູ ເພິ່ນນຳລົງມາຂາຍຢູ່ໃນຕະຫຼາດນີ້. ດຽວເປັນຈັ່ງໃດນັ້ນ ກະຊິພາເຂົ້າໄປເບິ່ງໄປຊົມຢູ່ທາງໃນຕະຫຼາດເລີຍເນາະພໍ່ແມ່ພີ່ນ້ອງ. ເຂົ້າມາທາງໃນຕະຫຼາດນີ້ກະຊິເປັນຮ້ານຂາຍຜັກຍາງຕ່າງຫຍ້າ ແລ້ວກະຊິມີຄິວລົດຢູ່ທາງດ້ານໃນຕະຫຼາດເລີຍເນາະພໍ່ແມ່ພີ່ນ້ອງ. ໃຜທີ່ຢາກມາກະນຳມາໄດ້ເດີ. ໄພລິນກະບໍ່ຈື່ຊື່ຄືກັນວ່າຕະຫຼາດອີ່ຫຍັງເນາະພໍ່ແມ່ພີ່ນ້ອງ. ເຮົາກະຊິພາທຸກຄົນໄປຫາຊອກບ່ອນຈອດລົດກ່ອນເນາະພໍ່ແມ່ພີ່ນ້ອງ. ຫຼັງຈາກທີ່ຫາບ່ອນຈອດລົດໄດ້ເປັນທີ່ຮຽບຮ້ອຍແລ້ວ, ໄພລິນກະຊິພາພໍ່ແມ່ພີ່ນ້ອງໄປຍ່າງຕະຫຼາດກັນເນາະພໍ່ແມ່ພີ່ນ້ອງ. ອັນນີ້ກະຊິເປັນແມ່ຄ້າທີ່ເພິ່ນນຳຂອງປ່າຂອງດອຍລົງມາຂາຍ. ໂອ້ຍ ເວົ້າກະຕິດໆຂັດໆເນາະພໍ່ແມ່ພີ່ນ້ອງ. ກະຊິມີຊາວບ້ານ ປະຊາຊົນ ພະນັກງານເພິ່ນນຳມາຊື້, ບາງຄົນກະເອົາມາຂາຍ ມາແລກປ່ຽນສິນຄ້າກັນ, ບໍ່ວ່າຊິເປັນໜໍ່ໄມ້, ຜັກຍາງຕ່າງຫຍ້າຫຼາຍໆຊະນິດເນາະພໍ່ແມ່ພີ່ນ້ອງ, ປູປານານ້ຳ ແລ້ວກະມີຫຼາຍສິ່ງຫຼາຍຢ່າງ, ໝາກໄມ້ໝາກຕອກມີເບິດເນາະພໍ່ແມ່ພີ່ນ້ອງ. ອັນນີ້ກະຊິເປັນໜໍ່ຫວາຍເນາະ ຫຼືໜໍ່ຫຍັງໄພລິນກະບໍ່ຈັກ, ມີບັກເຂືອ ມີເຄື່ອງຄົວທຸກຊະນິດເລີຍ, ມີໝາກໝອກໝາກໄມ້ ເພື່ອນຳໄປກິນໄປຢູ່ກະມີຫຼາຍແຮງເນາະພໍ່ແມ່ພີ່ນ້ອງ. ເວົ້າໄປກະຊິໄປບໍ່ເບິດເອີຍ ພາກບໍ່ເບິດເນາະພໍ່ແມ່ພີ່ນ້ອງ. ກະມີທັງຜັກສີດາ ແລ້ວກະມີໜໍ່ຫວາຍ ມີຫຼາຍຢ່າງເນາະ, ບັກໜອດເນາະພໍ່ແມ່ພີ່ນ້ອງ, ບັກອີ່ຫຍັງລະໄພລິນກະບໍ່ຈັກຄືກັນ, ມັນຫຼາຍແຮງຫຼາຍເກີນເນາະພໍ່ແມ່ພີ່ນ້ອງ. ໄປເບິ່ງທີ່ຮ້ານທີສອງກະຊິມີບັກເຂືອເນາະ, ມີຜັກຍາງຕ່າງຫຍ້າ, ມີຜັກຫຼາກຫຼາຍຊະນິດເນາະພໍ່ແມ່ພີ່ນ້ອງ. ກະຄືເວົ້າໄປກະບໍ່ເບິດນັ້ນລະເນາະຄ່ະພໍ່ແມ່ພີ່ນ້ອງ. ມີກະທຽມ, ຜັກບົ່ວ, ຜັກຫົວຫອມ ອີ່ຫຍັງມີເບິດເນາະຄ່ະພໍ່ແມ່ພີ່ນ້ອງ. ຄົນກະຄືຫຼາຍແຮງ, ຕະຫຼາດກະກະທຶກນຶກນອງແຮງເນາະ. ອັນນີ້ກະຊິເປັນບັກເຂືອເທດ, ມີບັກເຂືອເທດນ້ອຍເຂືອໃຫຍ່, ບັກກ້ວຍນ້ຳວ້າກະມີເດີພໍ່ແມ່ພີ່ນ້ອງ ມີຫຼາກຫຼາຍແຮງ ບໍ່ວ່າຊິເປັນໜັງຄວາຍເຄັມ ຫອມຕົ້ນເນາະ ຫອມຕົ້ນ ຫອມຫົວນີ້ ໄພລິນກະບໍ່ຈັກຄືກັນວ່າເພິ່ນເອີ້ນແບບໃດ ເວົ້າແບບໃດຄືຊິຖືກ ແຕ່ກະເອົາຕາມສະໄຕຂອງໂຕເອງ ເວົ້າໄປຕາມສະໄຕຂອງໂຕເອງເດີພໍ່ແມ່ພີ່ນ້ອງເດີ ເພາະວ່າໄພລິນກະບໍ່ຈັກຊິເອີ້ນຄືກັນເນາະ ເພາະວ່າເພິ່ນກະຂອດເປັນຫົວເປັນຫົວເລີຍເນາະ. ຕະຫຼາດນີ້ກະເປັນຕະຫຼາດເຊົ້າເດີພໍ່ແມ່ພີ່ນ້ອງ ແຕ່ເຮົາມາສວຍເອງເນາະ ກະມີຜັກຍ່າງຕ່າງຫຍ້າ ບາງບ່ອນເພິ່ນກະເຊົາຂາຍໄປແລ້ວ ບາງບ່ອນເພິ່ນກະຍັງຂາຍຢູ່ເນາະພໍ່ແມ່ພີ່ນ້ອງເນາະ. ກະມີຜັກຍ່າງຕ່າງຫຍ້າຫຼາກຫຼາຍຊະນິດ ເວົ້າສັບໄປສັບມາເນາະ ໃຫ້ເບິ່ງຕາມພາບຕາມຄລິບວິດີໂອເລີຍ ບາງສິ່ງບາງຢ່າງ ໄພລິນກະຄືຊິບໍ່ໄດ້ເວົ້າອອກໄປ ຊິບໍ່ໄດ້ບັນລະຍາຍອອກໄປ ມີທັງປາເນາະ ດີ້ນດອງໆແດງໆຢູ່ ປາເຂັງ ປານ້ຳຂອງ ມີຫຼາກຫຼາຍປາແຮງເນາະພໍ່ແມ່ພີ່ນ້ອງເນາະ. ກະມີທັງບັກຫອຍເນາະ ບັກຫອຍເຊີຣີ ມີບັກນາວ ບັກນາວເພິ່ນກະນຳມາຈາກສວນເພິ່ນ ບັກຫອຍເພິ່ນກະນຳມາຈາກແມ່ນ້ຳ ຫຼືວ່າບໍ່ທີ່ເພິ່ນລ້ຽງໄວ້ນັ້ນ ໄພລິນກະບໍ່ຮູ້ຄືກັນເນາະ. ບັກຫອຍນີ້ກະຄືສົດອີ່ຫຼີເດີພໍ່ແມ່ພີ່ນ້ອງ ເບິ່ງຈາກນອກກະມັນໄຕ່ອອກໄປຍຸບຍັບຍຸບຍັບເລີຍພໍ່ແມ່ພີ່ນ້ອງ. ໃຜຢາກຊື້ກະມາຊື້ໄດ້ເດີ ຢູ່ທີ່ຕະຫຼາດເພິ່ນນັ້ນເອງ. ອັນນີ້ກະຄືຊິເປັນປາຂັບຂອງ ຫຼືປາຫຍັງ ໄພລິນກະບໍ່ຈັກຄືກັນ ເພາະຊ່ອງໄພລິນບໍ່ໄດ້ມີສາລະຫຍັງເລີຍເນາະພໍ່ແມ່ພີ່ນ້ອງ. ກະຄືໃຜຢາກຮູ້ວ່າພໍ່ຄ້າແມ່ຄ້າເພິ່ນເວົ້າຫຍັງ ກະເຂົ້າໄປເບິ່ງທາງຊ່ອງບ່າວເອ ຫຼືວ່າຊ່ອງເອື້ອຍນາພາທົວເດີ ເພາະວ່າໄພລິນບໍ່ໄດ້ສຳພາດເພິ່ນ ຄລິບຂອງໄພລິນມັນສຽງຫາຍ ກະເລີຍນຳມາພາກເອົາເດີພໍ່ແມ່ພີ່ນ້ອງ. ອັນນີ້ກະຄືເປັນຜູ້ສາວເນາະ ເພິ່ນກຳລັງມັດປາ ກຳລັງມັດປາໃສ່ຖົງຢາງ ມີເພິ່ນຂາຍກະມີປາຕອງເນາະພໍ່ແມ່ພີ່ນ້ອງ ແລ້ວກະປາແກ້ວ. ມາຮ້ານນີ້ກະເພິ່ນຊິຂາຍເປັນແມງດາເນາະພໍ່ແມ່ພີ່ນ້ອງ ໂຕໜຶ່ງປະມານ 7000 ກີບ ຫຼືປະມານ 5-6 ບາດນີ້ ໄພລິນກະບໍ່ຈັກຄືກັນ ລືມແລ້ວເນາະພໍ່ແມ່ພີ່ນ້ອງ. ຍ່າງມາອີກໜ້ອຍໜຶ່ງກະຊິເປັນເຫັດປວກເດີພໍ່ແມ່ພີ່ນ້ອງ ກະຄືເພິ່ນຂາຍຝັ່ງລະ 50,000 ກີບ ກະຄືຕົກເປັນເງິນບາດກະຊິປະມານ 90 ບາດ ຫຼື 80 ບາດນັ້ນເອງເນາະ. ເພາະວ່າໄພລິນກະບໍ່ຮູ້ເຣດເງິນຄືກັນ. ອັນນີ້ກະຊິເປັນເຫັດນາງລົມ ຫຼືເຫັດນາງຟ້າ. ອັນນີ້ກະຊິແມ່ນກຸ້ງເນາະ ໄພລິນບໍ່ບອກພໍ່ແມ່ພີ່ນ້ອງເພິ່ນກະຊິຮູ້ຢູ່ເນາະ. ອັນນີ້ກະຊິເປັນປາແຫ້ງປາສົດ ມີທຸກປາເລີຍ ບໍ່ວ່າຊິເປັນປາແດກ ປາຫຼ້າ ເປັນໂອດ ອີ່ຫຍັງກະມີເດີ. ໃຜຢາກຊື້ຢາກຊິມຢາກລອງກະເຂົ້າມາຊິມມາລອງຢູ່ທີ່ຕະຫຼາດເມືອງປາກເຊ ເປັນຕະຫຼາດເຊົ້າເດີ. ອັນນີ້ກະຊິແມ່ນເສັ້ນເຝີ ຫຼືເສັ້ນເຂົ້າປຸ້ນ. ມາຮ້ານນີ້ກະເພິ່ນຊິຂາຍໜໍ່ໄມ້ຂູດ ຂາຍກະປູ ຂາຍຫອຍເດີພໍ່ແມ່ພີ່ນ້ອງ. ອັນນີ້ກະຊິແມ່ນສຸດຫຼໍ່ເຮົາທັງສອງຄົນເລີຍແຮ. ມາເບິ່ງມາຊື້ກະປູຊ່ວຍເພິ່ນແດ່ເດີພໍ່ແມ່ພີ່ນ້ອງ. ເພິ່ນກະເຮັດເປັນໄມ້ປີ້ງ ໄພລິນກະບໍ່ຮູ້ຄືກັນເນາະພໍ່ແມ່ພີ່ນ້ອງ. ກະມີບັກຫອຍທີ່ເພິ່ນແກະແລ້ວ. ອັນນີ້ກະຊິເປັນກະປູທີ່ໜີບໆມ້ຽນເດີພໍ່ແມ່ພີ່ນ້ອງເດີ. ຍ່າງມາອີກໜ້ອຍໜຶ່ງ ເພິ່ນກະຊິຂາຍເປັນໜໍ່ໄຫວເປັນປີ ໄພລິນກະເວົ້າບໍ່ຄົບຖ້ວນດອກເນາະ ເບິ່ງເອົາຕາມຄລິບຕາມພາບເລີຍ. ເປັນຈັ່ງໃດນ້ອງໄພລິນ? ໂອ້ ຕະຫຼາດນີ້ເປັນຈັ່ງໃດ? ມ່ວນ ແລ້ວກະຄົນກະຫຼາຍ ອັນຢູ່ອັນກິນກະມາກມາຍກ່າຍກອງເລີຍ ບໍ່ວ່າຊິເປັນຜັກໝີ່ ຈີ່ຊອມ ຜັກຫຍັງຕ່າງຫຍັງມີຄົບ ແລ້ວກະອາຫານການກິນ ບໍ່ວ່າຊິເປັນສັດນ້ຳສັດປ່າອີ່ຫຍັງກະຫຼາຍ ບໍ່ວ່າກະປູ ຫອຍ. ເມື່ອກີ້ນີ້ກະຄືບໍ່ໄດ້ອັດຄລິບເນາະ ກະຄືແບບຖ່າຍເປັນຊັອດຊື່ໆ ອັດນັ້ນແຫຼະເນາະ ແຕ່ຄືຖ່າຍເປັນຊັອດ ເປັນແວວຊື່ໆ. ມາຕອນນີ້ກະເຮົາຊິໄປໃສຕໍ່ບາດນີ້? ໄປຫາກິນເຂົ້າຢູ່ໂຊນເບື້ອງນັ້ນ. ອັນນີ້ເຮົາເບິ່ງໂຊນທີ່ນັ່ງພື້ນເນາະ. ໂດຍ. ດຽວເຮົາຈະໄປເບິ່ງແບບໂຊນມີໂຕະນັ່ງກິນເຂົ້າໄດ້. ໂດຍ. ໄປນຳກັນເລີຍພີ່ນ້ອງ. ທ່ານຜູ້ຊົມ ຍ່າງໄປຍ່າງມາກໍມາເຫັນແມ່ຄ້າສວຍເດີ ຕອນນີ້ເດີ ກໍຄືເພື່ອນນ້ອງນາເອງ ທ່ານຜູ້ຊົມ ຊື່ຈີຈີ ຈື່ໄດ້ບໍ່? ຈີຈີເດີ. ເດ້ ບັກນາວລາວເຮົານີ້ ຖ່າຍເອົາແດ່ ນີ້ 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 ນະ ຖ່າຍຄົນນະ ດຽວນີ້ຊິມາຖ່າຍບັກນາວຈັ່ງໃດ ເພິ່ນນະອາຍນະ ເພິ່ນວ່າໄປຫາຖ່າຍບັກນາວ ເພິ່ນວ່າ ໂອ້ ງາມເນາະ ດຽວນີ້ເນາະ. ຕຳຕົ້ມປີ້ງປາ. ໂດຍ. ດົນແລ້ວເດ້. ໂດຍ. ດົນແລ້ວບໍ່ໄດ້ໄປອັນ ໂອ້ ມາຂາຍເຄື່ອງດົນລະຕິ ຈະວ່າອັນ ໂອ້ ໂອ້ ໂດຍ. ເດ້ ແຂກໄທເພິ່ນມາທ່ຽວຖ່າຍຄລິບ. ໂດຍ ມາອາໄສນ້ອງນຳພາເນາະ. ໂດຍ ແຕ່ຍັງ ບໍ່ໄດ້ໄປແຖວຕາດແຖວຫຍັງບໍ່? ຮອບນີ້ອາດຈະຍັງບໍ່ຮູ້ເນາະ ດຽວລອງແພນເບິ່ງກ່ອນເນາະ ເພາະວ່າເວລາມັນຄ່ອນຂ້າງຈະຟິກແດ່ຈັກໜ້ອຍ ຄັບຜົມ ຖ້າບໍ່ທັນກໍອາດຈະເປັນເທື່ອຕໍ່ໆໄປ ຄັບ. ໄປມາເດ້ ບັດນີ້ມາກິນເຂົ້າ ມາເລາະກິນເຂົ້າ ຍັງບໍ່ທັນຖືກໃຈເທື່ອ ຖືກໃຈບໍ່ຫັ້ນ? ເອົາແຕ່ນ້ອງນາເດີ ຕັດສິນໃຈເລີຍ ໝ່ອງໃດແມ່ນຢູ່ທີ່ນ້ອງນາເລີຍ. ອໍ ເອົາ ແມ່ນ ສູດເຈົ້າຖິ່ນ ເຈົ້າຖິ່ນຈະພາໄປກິນເລືອດແປ້ງເດີຈັກໜ້ອຍ. ໄດ້ເລີຍ ໄດ້ເລີຍ ໄດ້ເລີຍ. ເອົາ ທ່ານຜູ້ຊົມ ອັນນີ້ກໍແມ່ນຮ້ານເພື່ອນນ້ອງນາເດີ ມາອຸດໜູນເພິ່ນໄດ້. ຄັບ ຢູ່ໝ່ອງໃດເດ້ເພິ່ນເອີ້ນເດ້? ຕະຫຼາດດາວເຮືອງ ໃນນີ້ແມ່ນໂຊນອາຫານ ໂຊນອາຫານ. ໂຊນອາຫານນະ ເປັນໂຮງອາຫານນີ້. ໂອ້ ເອີ້ນວ່າໂຮງອາຫານ ທ່ານຜູ້ຊົມ ມາຕາມຫານ້ອງຈີຈີໄດ້ເດີ. ແມ່ຄ້າຄົນສວຍຄັບ ພີ່ນ້ອງຄັບ ແມ່ນ ຄັນຜູ້ໃດມານີ້ຢ່າພາດເດີ. ແມ່ຄ້າສວຍ ເຮັດຂອງກິນກະແຊບ. ແມ່ນຄັບ. ໂອ້ ເຂົ້າເຈົ້າເພິ່ນໄດ້ນີ້ ທ່ານຜູ້ຊົມ ແນວນີ້ ເພາະວ່າມັນຈຶ່ງບໍ່ເປັນເຫື່ອເດ້. ໂອ້ ຖ້າໃສ່ໃນໂຟມໃນຫຍັງມັນເປັນເຫື່ອ. ໂອ້ ອັນນີ້ກະໄອເດຍດີເດ້ນີ້ ທ່ານຜູ້ຊົມ. ແບບທຳມະຊາດ ບ້ານນອກບ້ານນອກເຮົາ. ໂອ້ ຈະຂາຍແບບວ່າອາຫານຕາມສັ່ງບໍ? ແມ່ນ ຂາຍອາຫານຕາມສັ່ງ. ໂອ້ ໂອ້ ໃສອັນນັ້ນ ເຂີຍລາວບໍ່ມີບໍ່ເຈົ້າ? ຮະ? ຈະບໍ່ໄດ້ຂາຍເຂີຍລາວບໍ່? ໂອ້ ເຂີຍລາວເພິ່ນກໍມີເດ້ທ່ານຜູ້ຊົມ ນີ້. ໂອ້ ໃສຕູ້ລຳໂພງຈະມີຢູ່ບໍ່? ຕູ້ລຳໂພງຈະມີຢູ່ບໍ່? ໂອ້ ມີແຕ່ເປີດຢູ່ຮ້ານເຂົາເພິ່ນວ່າ. ໂອ້ ຄົບຊຸດເດ້ນີ້ພີ່ເອ. ຄັບຜົມ. ຄົນລາວ ໄປເບຍລາວ. ຄັບ. ເອົາ ໄປເລາະກ່ອນ ດຽວເພິ່ນຢາກກິນຫຍັງແຫຼະ. ໂອ້ ຄັບຜົມ. ຂອບໃຈໝານໆເດີ. ຕອນນີ້ເຮົາກໍໄດ້ອອກຈາກຕະຫຼາດເປັນທີ່ຮຽບຮ້ອຍແລ້ວເນາະທ່ານຜູ້ຊົມເນາະ. ໄປຫຼິ້ນກັນ ໄປນັ້ນຕໍ່ເນາະ. ເມື່ອກີ້ນີ້ກໍເກີດມີແອັກຊິເດັນໜ້ອຍໜຶ່ງ ກໍຄືລົດເອື້ອຍນາເພເນາະທຸກຄົນເນາະ ກະຊິເຮັດແບບແປກໆໜ້ອຍໜຶ່ງ. ຕອນນີ້ເຮົາກໍໄດ້ມາຮອດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ມາຮອດຮ້ານນີ້ແລ້ວເນາະ ກໍຄືເກີນມານຳທາງແຫຼະ ແຕ່ຈັກຊິເກີນບໍ່ເກີນແລ້ວກໍຍັງບໍ່ທັນຮູ້ເນາະ. ແຕ່ຕອນນີ້ເຮົາມາແລ້ວກະໄດ້ສັ່ງໄປເປັນທີ່ຮຽບຮ້ອຍ ທັງທີ່ເດັດ ທັງທີ່ບໍ່ເດັດເນາະ ກໍຄືມີເປັນຂີ້ແບ້ ເຄ້ຍແບ້ ແລ້ວກະມີເຄື່ອງຄຽງຂອງມັນ ບໍ່ວ່າຊິເປັນຜັກກະຫຼ່ຳປີ ແລ້ວກະຜັກຂາວທອງ ຜັກຫອມລາບ ແລ້ວກະໝາກປີນັ້ນເອງເນາະພໍ່ແມ່ພີ່ນ້ອງ. ແລ້ວກະສັ່ງໄປກໍຄືອ້າຍເອ ຄັບ ສັ່ງ ຄັບ ກະມີຈຸພ້ອມເດ້ພີ່ນ້ອງ. ໂດຍ ນີ້ຄັບ ບໍ່ແມ່ນຈຸ ຈຸ້ມ ຈຸ້ມ ແມ່ນຄັບ. ໂດຍ ເອົາມາຈຸກັບແຈ່ວ ໂດຍ ແຈ່ວເປ້ຍ ແຈ່ວເປ້ຍຂົມໆ ຂີ້ແບ້ເດ້ນັ້ນ ລ້ວນໆ ມັນຕ້ອງໄດ້ທົດລອງຊິມຊິ. ເຮົາສັ່ງມາມີຫຍັງແດ່ອ້າຍ? ຕອນນີ້ກະມີຈິ້ມຈຸ່ມແບບແຈ່ວຮ້ອນ ໂດຍ ແລ້ວກະມີຍ່າງ ຍ່າງຊີ້ນ ຍ່າງໜັງ ຄັບ ຍ່າງຊີ້ນ ຍ່າງໜັງ. ແລ້ວທີເດັດອ້າຍສັ່ງຫຍັງເກາະ? ທີເດັດຄືຍ່າງຫຳຄັບ ຍັງບໍ່ມາ ດຽວລໍຍ່າງຫຳ. ໃຫຍ່ກວ່າຂອງອ້າຍບໍ່? ນ້ອຍກວ່າຫຼາຍ. ອັນນີ້ຢອກໆກັນຫຼິ້ນຊື່ໆເດີ. ມາເດີພີ່ນ້ອງ ໄດ້ກິນເຂົ້ານຳກັນ ຄືເປັນເຂົ້າສວຍ ເຂົ້າເຊົ້າ ເຂົ້າອັນດຽວກັນເລີຍ ແຕ່ໄພລິນກິນເຂົ້າມາກ່ອນແລ້ວ ຢູ່ທີ່ຕະຫຼາດ ອີ່ຫຍັງ ຕະຫຼາດ ດາວເຮືອງ ຕະຫຼາດດາວເຮືອງເນາະ. ກິນເຂົ້າມາກ່ອນໜ້ານີ້ແລ້ວ ດຽວຊິໃຫ້ອ້າຍເພິ່ນຊີມໃຫ້ເບິ່ງ ແລ້ວກະຖ້າທີເດັດຂອງອ້າຍເພິ່ນມາ ແລ້ວກະໄປຖ້າເບິ່ງໃນຊ່ອງບ່າວເອສັງຄົມເດີພໍ່ແມ່ພີ່ນ້ອງ. ໄປ ໄປເບິ່ງອ້າຍເພິ່ນກິນກັນ ຊີມ. ອໍ ໃຫ້ຊີມບໍ່? ຫຳບໍ່ໄດ້ມາຢູ່ເດ້. ໂອ້ ພີ່ເອຊິຊີມແບບຈຸບໍ່? ຈຸດີ ຈຸບໍ່? ຈຸຊັ້ນ ມັກກິນຈຸເດ້ ຈັ່ງໃດກະຈຸ ລອງເບິ່ງ. ອັນນີ້ຈຸແບ້ເດ້. ຮຶບ ລອງເບິ່ງພີ່ນ້ອງ. ປຶບ ປຶບ ປາດຕິໂທ ພີ່ນ້ອງເອີຍ ກິນຈຸແບ້ພຸ້ນເດ້. ເປັນຈັ່ງໃດ ບັນຍາຍແດ່. ມັນຫວານ ບໍ່ມີກິ່ນຄາວ ມັນຊິຫວານຕັບ. ໂດຍ ແລ້ວມັນຊິຂົມເປ້ຍ. ໂດຍ ຈະຄ້າຍໆກັບຈຸ ເພາະວ່າຈຸຕຳຫົວນີ້ບໍ່ແມ່ນ. ໂດຍ ເພາະວ່າອັນນີ້ມັນຈະຫວານກວ່າ. ໂດຍ ຄັບ ແບ້ມັນຈະຫວານກວ່າ. ຊີມບໍ່ເອີຍນະ? ເອົາບໍ່? ເອົາຍ່າງຊະຊັ້ນນະ. ຄັບຜົມ. ກົດໄລກົດແຊ ເດ້ ຜັກ ກິນແບບຜັກ ຫຼືວ່າກິນກັບເອົາໄດ້ ຫຍ້ຳຍາກໆໜ້ອຍໜຶ່ງ. ຕັ້ງເປັນຈັ່ງຊີ້ທ່ານຜູ້ຊົມ ໃສ່ນ້ຳຜັກຫຍັງກໍໃສ່ນີ້ເນາະ. ເປັນຈັ່ງໃດ ບັນຍາຍລົດຊາດແດ່? ກໍຈະເປັນນົວໆ ແລ້ວກໍຂົມແຈ່ວເພຍເນາະ ອາຫານເພິ່ນຈະແບບເຂັ້ມຂຸ້ນເລີຍທ່ານຜູ້ຊົມ. ແຈ່ວເຖິງເນາະນ້ອງນາ. ແມ່ນ ແຈ່ວເຖິງ ແບບກິນຈຸໄດ້ ແບບຈຸໃຈເລີຍເນາະ. ແຈ່ວເຖິງ ແຈ່ວເຂັ້ມຂຸ້ນເດ້. ໂອເຄ ດຽວເຮົາຊິພາທຸກຄົນໄປຕໍ່ EP 2 ເນາະພໍ່ແມ່ພີ່ນ້ອງ. ຕອນນີ້ກໍຂໍພັກເບຣກກິນເຂົ້າກິນນ້ຳກ່ອນ ຄລິບເປັນຊັອດເປັນຊັອດເຮົາເນາະ ກໍຄື ໂອ້ ລ່ວງລັດຕັດຂັ້ນຕອນແຮງເນາະພໍ່ແມ່ພີ່ນ້ອງເນາະ. ໃຜມັກຄລິບນີ້ ຊື່ນຊອບຄລິບນີ້ ກໍຢ່າລືມຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງ ແລ້ວກໍອ້າຍ ແລ້ວກໍເອື້ອຍເພິ່ນນຳເນາະພີ່ນ້ອງເນາະ. ເອົາໄວ້ໄປຕໍ່ EP 2 ເດີ. ສຳລັບມື້ນີ້ໄປແລ້ວ ບາຍບາຍ.